ເຄ. ບໍ່ມີໄອແພັດນັ້ນ ກໍຕ້ອງຖາມມັນເລືອກ. ດຽວອ່ານນຳກັນ ອ່ານນຳກັນ. ແລ້ວກະດານເພິ່ນຂຽນ ມີຢູ່ ມີຢູ່ ມີຢູ່. ສະບາຍດີ ສະບາຍດີບັນດາທ່ານ ສະບາຍດີນະ ສະບາຍດີແຟນໆຂອງທາງທຸກໆທ່ານທີ່ຕິດຕາມຮັບຊົມຮັບຟັງຢູ່ໃນຕອນນີ້ເນາະ. ສຳມື້ນີ້ຕູ້ພຸດກະຍິນດີເປັນຢ່າງຍິ່ງທີ່ພວກເຮົາຈະໄດ້ຮ່ວມກັນມາ ເຂົາຮ້ອງວ່າມາແນະນຳງານແຂ່ງຂັນ Express Volley ເຊິ່ງທີ່ຈະຈັດຂຶ້ນໃນທ້າຍເດືອນນີ້ເນາະ ທ້າຍເດືອນນີ້ເນາະ. ແລະ ມື້ນີ້ກະຮູ້ສຶກວ່າເປັນກຽດຢ່າງຍິ່ງທີ່ໄດ້ມາລົມກັບອ້າຍເອເທື່ອໜຶ່ງ. ສະບາຍດີ ສະບາຍດີ ເທື່ອທີສອງ ເທື່ອທີສອງ. ປີທີ່ແລ້ວນີ້ເຮົາກໍລົມກັນໄປເທື່ອໜຶ່ງ ແຕ່ວ່າປີກາຍນີ້ແບບວ່າ ທີ່ວ່າກໍເຮົາຢູ່ໃນຊ່ວງໂຄວິດແດ່ ກໍເລີຍຕ້ອງເຮັດແບບອອນລາຍກັນ ຢູ່ຄົນລະບ່ອນເນາະ. ແຕ່ວ່າມື້ນີ້ກະດີທີ່ວ່າໄດ້ມານັ່ງກັນລົມກັນຢູ່ໃນຍິມຂອງ Box Underground ວຽງຈັນນີ້ ໄດ້ລົມກັນໜ້າຕໍ່ໜ້າ ເພາະປີກາຍນີ້ບ່ອນຢູ່ຄົນລະບ່ອນ ມັນລົມກັນບໍ່ຄັກເລີຍ. ແມ່ນໆ ອາລົມມັນກໍຄົນລະແນວເລີຍເນາະ ທ່ານຜູ້ຊົມເນາະ. ດຽວຕູ້ພຸດຂໍອະນຸຍາດແຊກ່ອນແປັບໜຶ່ງເດີ ຂໍອະນຸຍາດກ່ອນໜຶ່ງ. ເພງຢູ່ໃສເນາະ ເອົາເດີ. ພາບ ເອົາ ຢູ່ໃສບາດນີ້ ຊື່ ເທສສຽງໄດ້ຍິນ ຜູ້ໃດໄດ້ຍິນສຽງ ຫຼືວ່າມີສຽງ ກະລຸນາສົ່ງສິກໃຫ້ເຮົາແດ່ເນາະ. ໂອເຄ ເອົາ ຂໍເປີດຕົວນີ້ກ່ອນ. ໂອ້ ສຽງມາລະ ສຽງມາຢູ່ ຫຼືວ່າມີສຽງ ໂດຍ ໂອເຄ ດຽວຂໍແຊ ຂໍອະນຸຍາດແຊໄປຍັງຂອງຕົວເອງ ຢູ່ໃນວ່າ ດຽວເດີ ແລ້ວຄ່ອຍແຊລະກັນ. ດຽວແຊໄປຫາ ເອີ້ນວ່າແຊໄປຫາກຸ່ມດີກວ່າ Share to group ປຶບ ປຶບ ປຶບ. ໂອເຄເນາະ ດຽວກ່ອນທີ່ເຮົາຈະເຂົ້າໄປຍັງ ອັນ ເຂົາວ່າ ລາຍລະອຽດຂອງງານຕົວນີ້ເນາະ ອ້າຍເອ ດຽວຂໍອະນຸຍາດ ອັນນ່າ ຂໍອະນຸຍາດ ອັນນ່າ ໃຫ້ອ້າຍເອກ່າວແນະນຳວ່າ ງານ Express ນີ້ມັນຕ່າງກັບງານອັນອື່ນໆແບບໃດ? ໂອເຄ ກ່ອນອື່ນກໍຂໍຕ້ອນຮັບການໄລຟ໌ສົດຈາກບ້ານຂອງ Box Underground ບໍ່ແມ່ນ ບ້ານຂອງອັນ Express ບ້ານຂອງ Box Underground ເປັນບ້ານຂອງ Express. ເຈົ້າ. ກະປີນີ້ເປັນການໄລຟ໌ສົດຈາກສະຖານທີ່ແທ້ໆ ແລ້ວກະມີໂອກາດຊິໄດ້ມາລົມກັນນະຮະ ທຳຄວາມເຂົ້າໃຈໃນເລື່ອງຂອງອັນງານແຂ່ງ Express ແລ້ວກະໄດ້ໃຫ້ທຸກທ່ານໄດ້ເຂົ້າໃຈວ່າງານ Express ແຕກຕ່າງຈາກງານທົ່ວໄປເປັນແນວໃດເນາະ. ໂດຍ. ງານທົ່ວໄປ ເອົາກ່ອນງານທົ່ວໄປ ງານທົ່ວໄປຊິເປັນການແລ່ນ ໂດຍ. ທີ່ທຸກທ່ານລຶ້ງເຄີຍກັນດີ ກໍຄືແລ່ນ ບໍ່ມີຫຍັງມາຂັດມາຂວາງມາຂອງມາຄາຂາ ແດ່ເນາະ. ສ່ວນຫຼາຍແບບນັກກິລາຢູ່ບ້ານເຮົາຊິແບບແລ່ນ ສ່ວນຫຼາຍກໍຈະມີແບບພວກອັນ ຟັນຣັນ ມິນິມາຣາທອນ ຮາຟມາຣາທອນ ແລ້ວກໍມາຣາທອນເນາະ ແລ້ວກໍອຸນຕຣາມາຣາທອນ. ແມ່ນ ອີກຢ່າງໜຶ່ງກໍຄືຫຼາຍຄົນອາດຊິພໍໄດ້ສຳຜັດກໍຄືແລ່ນຄຣອສຄັນທຣີ. ຄຣອສຄັນທຣີກໍຄືຄ້າຍໆເທຣວ ຄ້າຍໆເທຣວ ແຕ່ກໍບໍ່ໄດ້ໜັກ ບໍ່ໄດ້ໃຊ້ສະກິວຫຼາຍເທົ່າເທຣວ ມັນກໍຊິເປັນແຂ່ງອີກໂໝດໜຶ່ງ. ແຕ່ວ່າ Express ມັນຊິເປັນການປະສົມປະສານລະຫວ່າງຄຣອສຄັນທຣີ ມັນຈະມີຄຣອສຄັນທຣີ ແລ້ວກໍມີດ່ານອຸປະສັກ ຫຼື obstacle ເຂົ້າມາຮ່ວມນຳ. ໂດຍ ໂອເຄ ອັນນ່າ ດ່ານທີ່ເຮົາຢູ່ໃນຄອສຂອງການແຂ່ງຂັນເນີ້ຍ ມັນຈະເປັນແບບເຮົາສ້າງຂຶ້ນເອງ ຫຼືແບບດ່ານທີ່ເປັນແບບທຳມະຊາດມັນມີຢູ່ແລ້ວ ເຮົາໄປອາແດັບໃສ່? ໃນສະໄຕຂອງອັນ Express ເນາະ ມັນກໍຊິເປັນດ່ານທີ່ໜຶ່ງ ດ່ານທີ່ຢູ່ໃນທຳມະຊາດຢູ່ແລ້ວ ເຈົ້າ. ແລ້ວເຮົາປຸງແຕ່ງຂຶ້ນມາອີກໜ້ອຍໜຶ່ງ. ສອງ ດ່ານທີ່ເຮົາສ້າງຂຶ້ນຕື່ມ ຈາກວັດສະດຸທີ່ເປັນທຳມະຊາດ. ຊິບໍ່ຄືລາຍການດັງໆອື່ນໆທີ່ຊິເນັ້ນໃຊ້ເຫຼັກ ໃຊ້ໂຄງເຫຼັກ ການຫຍັງເຂົ້າມາທີ່ເປັນແບບນັ້ນ. ໂດຍ. ແຕ່ວ່າ Express ຊິມີເອກະລັກກໍຄືວ່າໃຊ້ດ່ານທີ່ຫາໄດ້ ແລະ ອາແດັບຈາກໂລເຄຊັນທີ່ເຮົາມີຢູ່ ໃນທຳມະຊາດທີ່ເຮົາມີຢູ່. ໂອເຄ ມັນຈະຄ້າຍໆເນາະ ຖ້າຫາກວ່າປະມານ ອັນ ຄ້າຍໆງານທີ່ເຮົາເຮັດ Express Weekend ເມື່ອປະມານ 3 ເດືອນທີ່ແລ້ວເນາະ ທຸກຄົນກໍໄດ້ເຂົ້າໄປຮ່ວມສະໜຸກສະໜານນຳວ່າຊັ້ນຊະ. ງານນັ້ນຖືວ່າມັນຈະມີແບບຕ້ອງລຸຍນ້ຳ ເລາະຕາມຮ່ອງນ້ຳຂຶ້ນໄປຕ່າງໆເນາະ ຕ້ອງໄດ້ລອດຂ້າມຮົ້ວອີ່ຫຍັງຕ່າງໆຊີ້. ອັນນັ້ນຈຶ່ງວ່າເປັນເສັ້ນທາງທີ່ວ່າທາງ ເປັນທຳມະຊາດທີ່ວ່າເຮົາບໍ່ໄດ້ສ້າງຂຶ້ນ ແຕ່ວ່າ ແມ່ນ ທີມງານໄປເຊີເວ ແມ່ນ ແລ້ວກໍເອົາເສັ້ນທາງຕົວນັ້ນມາອາແດັບໃສ່. ແມ່ນ ແລ້ວກໍເຮົາກໍຕົກແຕ່ງຕື່ມເສີມມັນໜ້ອຍໜຶ່ງ ໃຫ້ມັນຕື່ນເຕັ້ນຫຼາຍຂຶ້ນ. ນັ້ນຄືອັນເອກະລັກຂອງ Express. ໂອເຄ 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 ໂອເຄ. ບັດນີ້ອັນຢາກຈະຂໍໃຫ້ທາງອັນອ້າຍເອໄດ້ອັນ ໄດ້ ເຮົາແນະນຳໄປເຂົ້າແຕ່ລະລາຍການການແຂ່ງຂັນເລີຍເນາະ. ຢູ່ໃນ Express Volley ຢູ່ໃນທີ່ຈະແຂ່ງຂັນໃນວັນທີ 28 ເດືອນ 8 ນີ້ ມີຈັກປະເພດ? ປີນີ້ເຮົາຈັດເຕັມໆກໍຄືສາມປະເພດ. ເຈົ້າ. ສາມປະເພດການແຂ່ງຂັນ ກະອັນທີໜຶ່ງກໍຄື Fun Run ຫຼື Mud Race ທີ່ເຮົາຈັດຂຶ້ນມາ ເປັນການແຂ່ງຂີ້ຕົມທົ່ວໆໄປນີ້ແຫຼະ. ແຂ່ງຂີ້ຕົມ. ສຳລັບ Mud Race ຄືຊ່ວງລະດູຝົນ ຫຼືຊ່ວງໃດກໍແລ້ວແຕ່ທົ່ວໂລກເຂົາຈະມີ Mud Race ເນາະ. ແຕ່ງານບ້ານເຮົາກໍຄືຈະບັນຈຸຢູ່ໃນ Express ກໍຄື Mud Race ກໍຄື Fun Run 7 ຫຼັກ. ເນັ້ນຖ່າຍຮູບ ແລ່ນໄປເມື່ອຍນອນແຊ່ນ້ຳ. ແລ້ວກໍຕ້ອງໄດ້ລຸຍຕົມ. ມັນມີຂີ້ຕົມ ມັນມີຂີ້ຕົມ ມີນ້ຳ ຄົບຊຸດ. ທີ່ສຳຄັນຄືຊິບໍ່ຮ້ອນ. ເຮົາປ່ອຍກັນ 6 ໂມງເດ້. ຮັບປະກັນ 6 ໂມງ ປ່ອຍ 6 ໂມງເນາະ. ບໍ່ຮ້ອນ ບໍ່ຮ້ອນແນ່ນອນ ແລະທີ່ສຳຄັນ ວິວງາມ ວິວງາມ ແລ້ວກໍຈະໄດ້ສຳຜັດນ້ຳ ສຳຜັດ ຂີ້ຕົມ ລຸຍຕົມແນ່ນອນ. ອັນນີ້ ຂຶ້ນເນີນ ຂຶ້ນເນີນ ສາລະພັດ ສາລະພັດ ບໍ່ຢາກບອກໝົດ ດຽວບໍ່ມາກັນ. ມີການເວົ້າວ່າໃຫ້ກຽມສຳລັບເລື່ອງຂອງ memory card ໄວ້ຫຼາຍໆ. ເພາະວ່າມັນງາມ ມັນງາມ ແລ້ວກໍນ້ຳໃສ ນ້ຳໄຫຼອອກມາຈາກຖຳປູຄຳ. ໂອ້ ເປັນນ້ຳເສັ້ນດຽວ ເສັ້ນດຽວກັບນ້ຳທີ່ຈະໄຫຼຈາກຖຳປູຄຳອອກມາ. ເຂົາເອີ້ນນ້ຳກາ. ອໍ ໄຫຼມາຈາກຖຳປູຄຳ ນ້ຳເສັ້ນດຽວກັນ. ໂດຍ ໂດຍ ມັນຢູ່ໃຕ້ກ້ອງ. ໂດຍ ໂດຍ ໂດຍ. ບາງຈຸດຂອງເສັ້ນນີ້ກໍຊິເປັນລາກູນທີ່ເປັນສີຟ້າ. ວ້າວ ມີນ້ຳສີຟ້າ. ວ້າວ ໂດຍສະເພາະຂົວໄມ້ລຳດຽວທີ່ເປັນເອກະລັກຂອງ Express ກໍຄືມັນຊິເປັນນ້ຳສີຟ້າ ປີນີ້ຊິເປັນນ້ຳສີນ້ຳຕານ. ທຸກຄົນຢາກຕົກແນ່ນອນ. ໂອເຄ ທຸກຄົນຢາກຕົກ ທຸກຄົນຢາກຕົກເນາະ. ໂອເຄ ໂອເຄ ແຕ່ວ່າຄົນຫຼາຍຄົນອາດຈະຫ່ວງວ່າ ເອີຍ ຂ້ອຍລອຍນ້ຳບໍ່ເປັນເສຍ ໄອ້ຂົວເນີ້ຍ ມັນຕົກແລ້ວແບບ ອັນນ່າ ບໍ່ເຖິງຂັ້ນວ່າຕ້ອງໄດ້ລອຍບໍ່ອ້າຍ ຫຼືວ່າແຄ່ແບບ ແຄ່ມັນບໍ່ໄດ້ເລິກຫຼາຍ ສາມາດຍ່າງລຸຍໄປໄດ້? ປະມານພຽງເອິກ ພຽງເອິກ ຫຼືພຽງຄາງບາງຄົນ. ແລະທີ່ສຳຄັນກໍຄືມີສະຕາຟຢູ່ຫັ້ນພຽບ. ອໍ ຖືວ່າມີເຈົ້າໜ້າທີ່ທີ່ຈະຊ່ວຍແບບເບິ່ງແຍງ ຖ້າຫາກວ່າທ່ານລອຍນ້ຳບໍ່ເປັນເນາະ. ແມ່ນ ຢູ່ໃນ ຖ້າຫາກວ່າອາດຈະຕ້ອງໄດ້ຮ້ອງບອກສະຕາຟທີ່ຢູ່ນັ້ນວ່າ ຂ້ອຍລອຍນ້ຳບໍ່ເປັນ ຄອຍເບິ່ງຂ້ອຍໃນຕອນທີ່ຂ້ອຍຈະຂ້າມ ຖ້າຫາກວ່າເກີດຫຍັງຂຶ້ນ ເຂົາເຈົ້າຊິໄດ້ຊ່ວຍ. ມີການເຊບຕີ້ ໂອກາດຕົກເກືອບ 100% ໂອກາດຕາຍເປັນສູນ. ໂອກາດຕົກ 100% ນະທ່ານຜູ້ຊົມ. ສະນັ້ນຢ່າລືມ ຍາວ ລືມຍາວ ຍາວທຸກປີ. ໂອເຄ ໂດຍ ປະມານເກືອບ 10 ແມັດ. ອອກປະມານເກືອບ 10 ແມັດ. ເກືອບ 10 ແມັດ ແຕ່ຖ້າວ່າຄົນທີ່ຊົງໂຕດີໆນີ້ສາມາດຂ້າມໄດ້ເລີຍ ໂດຍບໍ່ຕ້ອງຕົກ. ແຕ່ວ່າຕ້ອງ ຕ້ອງຝຶກ ຕ້ອງຝຶກ ເພາະວ່າອັນນ່າ ໂຕຜູ້ກ່ຽວເອງນີ້ນະ ບໍ່ໄດ້ ມີແຕ່ຊ້ອມເຂົາເຈົ້າ ແລ້ວບໍ່ໄດ້ເຮັດມາດົນແລ້ວ. ເຄີຍຂ້າມໄດ້ປົກກະຕິ ໂດຍ ແລ້ວມື້ໜຶ່ງນະໄປລອງຂ້າມ ມັນພາດ ຕົກ. ມັນຕ້ອງຝຶກຕະຫຼອດ. ໂດຍ ການ ຕົວ Express Xmas ຕົວນີ້ 7 ກິໂລເນີ້ຍ ເຮົາໃຫ້ເວລາຈັກຊົ່ວໂມງ? ເຮົາໃຫ້ເວລາ 2 ຊົ່ວໂມງ. ວ້າວ 2 ຊົ່ວໂມງ ແຕ່ວ່າດ້ວຍຄວາມທີ່ເຮົາມີດ່ານອີກດ່ານໜຶ່ງເພີ່ມຕື່ມເຂົ້າມາ ແລ້ວກະໃຫ້ເວລາສຳລັບຖ່າຍຮູບທີ່ຊິບໍ່ຕ້ອງເອົາເສື້ອທີ່ມີສະແຕັມ DNF ລົງໄປຫັ້ນນະ. ອໍ ເຮົາເລີຍຕື່ມໃຫ້ອີກຊົ່ວໂມງໜຶ່ງເປັນ 3 ຊົ່ວໂມງ. ແຕ່ຄົນທີ່ຢາກແລ່ນເຮັດເວລາຫັ້ນເຕັມທີ່ເລີຍ. ໂອເຄ ໂອເຄ ຖືວ່າຂາແຮງ ຂາສະປິນ ຢາກຈະໄປແບບໄລຍະສັ້ນໆນີ້ກໍ ຫວັງວ່າຊິບໍ່ເກີນ 2 ຊົ່ວໂມງ. ຫຼືວ່າຄົນທີ່ຄິດວ່າແຄ່ເລີ່ມຕົ້ນ ຢາກຈະໄປຫຼິ້ນ ແລ້ວກໍ ໄປຈັອກກິງ ຖ່າຍຮູບ ໄດ້ໄປຈັອກກິງ ໄດ້ໄປຖ່າຍຮູບ ໄດ້ໄປຮ່ວມກິດຈະກຳແບບມ່ວນໆ ມັນໆ ແບບນີ້ ໄລຍະ 7 ກິໂລນີ້ຖືວ່າເປັນເໝາະສົມທີ່ສຸດເນາະ. ເສັ້ນທາງງາມ ບໍ່ຍາກ ແລ້ວກະເປັນອີ່ຫຍັງທີ່ທ້າທາຍພໍສົມຄວນ ແຕ່ກໍບໍ່ໄດ້ຍາກເກີນໄປ. ໂອເຄ ເຮົາມີກຳນົດອາຍຸບໍ່ ຜູ້ຮ່ວມເຂົ້າແຂ່ງຂັນເລີ່ມຕົ້ນອາຍຸຈັກປີຂຶ້ນໄປ? ຮອດຈັກປີ? ເຮົາຂໍທີ່ 10 ປີຂຶ້ນໄປ. 10 ປີຂຶ້ນໄປ. ໂອ້ ສະແດງວ່າ 10 ປີຂຶ້ນໄປແມ່ນເດັກນ້ອຍກະສາມາດເອົາລູກເອົາຫຼານແບບໄປແລ່ນນຳໄດ້ ເບິ່ງເຂົາເຈົ້ານຳໄດ້ ໄປເປັນແບບທຣິບຄອບຄົວກໍສາມາດເຂົ້າໄປຮ່ວມໄດ້ເດີ. ມັນມີສ່ວນໜຶ່ງທີ່ນ້ຳອາດຈະເລິກສຳລັບເດັກນ້ອຍ ແຕ່ວ່າມັນຊິມີ ສະຕາຟ ມີຊູຊີບ ມີຫຍັງ. ໂດຍ ໂອເຄ ອັນນີ້ຖືວ່າຮັບປະກັນຄວາມປອດໄພແນ່ນອນເນາະ. ໂອເຄ ແລ້ວໄລຍະ 7 ກິໂລເນີ້ຍ ຄັນຫາກວ່າພິຊິດໄດ້ຕາມກຳນົດເວລາເນີ້ຍ ຈະໄດ້ອີ່ຫຍັງແດ່? ຂອງລາງວັນເປັນຈັ່ງໃດ? ໜຶ່ງກໍຄືຫຼຽນ ຫຼຽນ finisher ເນາະ. ຫຼຽນ finisher ໄດ້ແນ່ນອນ. ຄັນໄດ້ຕາມກຳນົດໃດ ຕາມເວລາ cut off ເນາະ. ນັ້ນແຫຼະ ເສື້ອໄດ້ແນ່ນອນ ເສື້ອ ແຕ່ຊິມີແຖມ ຄັນເກີດວ່າບໍ່ຕາມ cut off. ອໍ ຖ້າບໍ່ທັນ cut off ຈະມີແຖມ. ແມ່ນ ແລ້ວກະລາງວັນປີນີ້ເຮົາໄປເປັນເງິນສົດ. ວ້າວ ເປັນເງິນສົດໃຫ້ ເປັນເງິນສົດໃຫ້. ຢ່າລືມ ຂາແຮງຕ້ອງມາລອງ. ມີປະເພດຍິງຊາຍບໍ່ ຫຼືວ່າປະເພດ ຍິງຊາຍແຍກກັນ? ມີຍິງຊາຍ ແລ້ວກະມີແຕ່ overall. Overall. ໂອເຄ ໂອເຄ ນັ້ນຖືວ່າເປັນໄລຍະແຂ່ງຂັນທຳອິດຢູ່ໃນ Equus Valley ກໍຄືໄລຍະ 7 ກິໂລ ກໍຄື Exmos ນັ້ນເອງ. ໄລຍະຂຶ້ນ ເພີ່ມຂຶ້ນມາໄລຍະທີສອງ ອ້າຍເອ. 14. 14 ກິໂລ. ຂໍຕື່ມໜ້ອຍໜຶ່ງ ເມື່ອກີ້ນີ້ ໂອເຄ ເຮົາມີສະເພາະ overall ເພາະວ່າສະໄຕລ໌ X-Lex ກໍຄືເຮົາຊິເປັນ ໂດຍ overall ຊິບໍ່ມີແຍກອາຍຸ. ໂດຍ ໂດຍ. ຊິບໍ່ມີແຍກອາຍຸ. ໂດຍ ໂດຍ. ປະມານນັ້ນ. ໂອເຄ ແລ້ວອັນທີສອງເນາະ ໂຕໄລຍະ 14 ກິໂລ ໂຕນີ້ຮູ້ສຶກວ່າໂຫດຫຼາຍ ໄດ້ຍິນມາຈັ່ງຊັ້ນ. 14 ກິໂລແມ່ນແລ້ວ ຄັນບໍ່ໄດ້ການຝຶກດີໆ ຢ່າສະໝັກລົງ 14 ກິໂລເດັດຂາດ. ອັນນີ້ບໍ່ແມ່ນວ່າມັນອັນນັ້ນ ມັນຕ້ອງໃຊ້ ໜຶ່ງ ໃຊ້ສະກິລ. ໃຊ້ສະກິລເນາະ. ສອງ ຄວາມແຂງແຮງ. ຄວາມແຂງແຮງ. ສາມ ກໍຄືຄວາມອົດທົນ. ອົດທົນ. ໂດຍ ຕ້ອງອອກກຳລັງກາຍໃນຈິມ ຫຼືວ່າໃນສະໄຕລ໌ CrossFit ມາກ່ອນຈັ່ງຊີ້. ຈັ່ງຊິລອດ. ຈັ່ງຊິລອດ. ຖ້າບໍ່ຊັ້ນອາດຈະເກີດອາການບາດເຈັບ ຫຼືວ່າບໍ່ສາມາດ ແມ່ນ. ບໍ່ສາມາດ ເຮົາວ່າ finish ໃນການແຂ່ງຂັນໄດ້ຕາມເວລາ. ເພາະວ່າມັນໜັກແຮງ. ເພາະມັນໜັກເນາະ. ໜັກໜ່ວງ. ຢູ່ໃນ 14 ກິໂລນີ້ມີຈັກດ່ານ? ໃນທາງເຕັກນິກມີຢູ່ 20 ດ່ານ. 20 ດ່ານເດີ. 7 ຫຼັກ 10 ດ່ານ. 7 ຫຼັກ ແລ້ວມີ 10 ດ່ານ ອີກ 10 ຫຼັກ ເປັນ 10 ດ່ານ. 7 ຫຼັກ ມີອີກ 10 ດ່ານ. ເປັນ 20 ດ່ານ. ໂດຍ ເທົ່າທີ່ຕູ້ພຸດເຄີຍຮ່ວມງານຢູ່ທີ່ເຮົາເຮັດຢູ່ທີ່ພູພະນັງເນາະ ໂຕນັ້ນກໍເປັນ ນັ້ນເປັນແບບ introduce ຊື່ໆ. ເປັນ introduce ແຕ່ກໍຮູ້ສຶກວ່າໜັກ ແຕ່ວ່າຕູ້ພຸດບໍ່ໄດ້ລົງໂຕນັ້ນ ແຕ່ວ່າກໍເຫັນວ່າມັນຈະມີດ່ານຕ່າງໆ ທີ່ວ່າບາງດ່ານກໍງ່າຍ ບາງດ່ານກໍຍາກ. ຢູ່ໃນ 20 ດ່ານເນີ້ຍ ອັນອ້າຍເອຄິດວ່າເປັນດ່ານໃດທີ່ຄິດວ່າໜັກກວ່າ? ດ່ານທີ່ນັກກິລາເຂົາເຈົ້າຄອມເມັນມາກໍຄືດ່ານລັ້ງ ບອກລັ້ງ. ໂອ້ ບອກລັ້ງ. ບອກລັ້ງໜັກສຸດ. ຕ້ອງມີເປົາຊາຍພ້ອມບໍ່? ເຮົາຊິແບກລູກປືນໃຫຍ່. ອໍ. ລູກປືນໃຫຍ່ແລ້ວຍ່າງລັ້ງ ຍ່າງລັ້ງ ນັ້ນໜັກສຸດ. ລູກປືນໃຫຍ່ໜັກຢູ່ປະມານ 38 ໂລ. ຖ້ານີ້ມັນຢູ່ໃນ 10 ກິໂລ ໃນ 7 ກິໂລແລກ ຫຼື 7 ກິໂລທີຫຼັງ? ຂໍໂທດເນາະ ອັນ 14 ໂລນີ້ແລ່ນລູບດຽວກັບ 7 ຫຼັກ ແຕ່ແລ່ນກັນສອງຮອບ. ນັກກິລາຊິເຈີສອງເທື່ອສຳລັບແຕ່ລະດ່ານ. ໃນທາງເຕັກນິກຄື 20 ດ່ານ ໃນທາງປະຕິບັດຄື 40 ດ່ານ. ວ້າວ. ເນັດໆເລີຍ. ເນັດໆ ຕ້ອງກັບ ບໍ່ມີບວກລົບ ອີກຮອບໜຶ່ງ ບໍ່ມີບວກລົບ. ວ້າວ. 40 ດ່ານ ເຕັມໆປີນີ້. ອັນນີ້ຖືວ່າເປັນອັນທີ່ທ້າທາຍຫຼາຍ ເພາະວ່າຈະເຫັນຢູ່ວ່ານັກກິລາທີ່ແບບຈະເຂົ້າຮ່ວມແຂ່ງຂັນນີ້ ແບບຕ້ອງໄດ້ຮັບການຝຶກມາຢ່າງດີ ຝຶກຊ້ອມ ແມ່ນແຫຼະ ຝຶກຊ້ອມມາຢ່າງດີ ມີຄວາມພ້ອມທາງດ້ານຮ່າງກາຍ ແລະ ຈິດໃຈເນາະ. ເຊິ່ງໃນໄລຍະນີ້ກຽມຊ້ອມເນີ້ຍ ຜູ້ທີ່ເຂົ້າຮ່ວມການແຂ່ງຂັນສາມາດເຂົ້າມາເພີ່ມເຕີມທັກສະໃນການເຮັດແຕ່ລະດ່ານຫັ້ນຢູ່ທີ່ Box Underground ອ້າຍເອມີຫຍັງແນະນຳໃຫ້ເຂົາເຈົ້າບໍ່? ສິ່ງທີ່ເຮົາຢາກຮຽກຮ້ອງໃຫ້ນັກກິລາທີ່ລົງ ໂດຍສະເພາະ Hercules 17 ຫຼັກ ໂດຍ ແມ່ນ 14 ຫຼັກ ແມ່ນຕ້ອງມີການຝຶກຊ້ອມ. ໂດຍ ເຮົາແນະນຳມາ Box Underground ເພື່ອໜຶ່ງ ຝຶກສະກິລການຜ່ານແຕ່ລະດ່ານ. ເຈົ້າ. ກັບເຮົາ ເຮົາສາມາດເທຣນໃຫ້ຟຣີ. ໂດຍ ເຮົາມີໂປຣແກຣມໃຫ້ຢູ່ເນາະ ດຽວທາງເພຈຊິປະກາດວ່າຈັກຊົ່ວໂມງ. ແລ້ວກະສອງກໍຄືວ່າເນັ້ນໃຫ້ທຸກຄົນຫັ້ນ ຄັນບໍ່ໄດ້ມານີ້ ເຮົາມີການແນະນຳ ສາມາດສອບຖາມໄດ້ ເພື່ອຝຶກ ຕົວຢ່າງ ພວກ ວິທີການອຸ້ມ ວິທີການຍົກຂຶ້ນ ພວກຍົກອັນນ່າ ຕີນລົດອັນນ່າ ຕີນລົດອັນນ່າ ໜັກໆຫັ້ນນະ ອັນນີ້ມັນຕ້ອງໃຊ້ເທັກນິກ ບໍ່ຊັ້ນຈະໃຊ້ແຕ່ແຮງບໍ່ໄດ້. ບໍ່ໄດ້. ເພາະວ່າຢ້ານຈະເກີດອາການບາດເຈັບ. ຕ້ອງໃຊ້ເທັກນິກ. ເຮົາກໍມີຄວາມກັງວົນນິດໜຶ່ງສຳລັບຄົນທີ່ສະໝັກເຂົ້າມາ 14 ຫຼັກ ແຕ່ເຮົາຖາມແລ້ວວ່າ ເຈົ້າຟິດພໍບໍ່? ເຈົ້າຊ້ອມພໍບໍ່? ເຈົ້າພ້ອມຫຼືຍັງທີ່ຊິລົງ 14 Hercules? ແລ້ວເຂົາເຈົ້າບອກວ່າ ໂອເຄ ພ້ອມ. ເຮົາກໍເບິ່ງເລື່ອງສຸຂະພາບ ບໍ່ມີບັນຫາເລື່ອງໂລກປະຈຳໂຕ ພະຍາດປະຈຳໂຕຫຍັງບໍ່ມີ. ໂດຍ ເຮົາກໍໂອເຄໃຫ້ໄດ້. ແຕ່ໃນທາງເປັນຈິງແລ້ວ ຢາກໃຫ້ທຸກຄົນທີ່ສະໝັກ Hercules ຕ້ອງຊ້ອມດີໆ ແລ້ວກໍຝຶກຄວາມແຂງແຮງຫຼາຍໆ. ໂດຍ ງານນີ້ ເພາະວ່າປະເທດເປີດແລ້ວເນາະ ມັນຈະມີນັກກິລາທີ່ ມາຈາກປະເທດເພື່ອນບ້ານຄືກັນ ທີ່ຈະເຂົ້າມາຮ່ວມແຂ່ງຂັນ ອາດຈະບໍ່ມີແຕ່ຄືສອງສາມງານທີ່ເຮົາແຂ່ງຂັນມາ ເພາະວ່າຕອນນັ້ນຖືວ່າເຮົາຍັງບໍ່ໄດ້ເປີດປະເທດເທື່ອເນາະ. ແມ່ນແລ້ວ. ປີນີ້ ງານນີ້ຈະມີນັກກິລາຈາກປະເທດເພື່ອນບ້ານເຂົ້າມາຮ່ວມນຳ. ມີເຂົ້າມາຫຼາຍພໍສົມຄວນ. ຕອນທຳອິດເຮົາມີປະລິມານທີ່ເອົາສູງ ແຕ່ເບິ່ງແລ້ວເຮົາຕ້ອງການທີ່ຈະຄວບຄຸມໃຫ້ງານອອກມາດີ ເຮົາຫຼຸດຈຳນວນລົງໜ້ອຍໜຶ່ງ ແຕ່ເຂົາເຈົ້າກໍຍັງມາຫຼາຍພໍສົມຄວນຢູ່. ມີຫຼາຍຄົນທີ່ໄປງານອື່ນມາ. ໂດຍ. ໄປງານອື່ນມາ ເວົ້າໄດ້ເລີຍ ທີ່ໜ້າເປັນສະປາຕັນ ເຂົາເຈົ້າໄປສະປາຕັນແລ້ວກໍຈະມາເອັກເຣສຕໍ ມີຫຼາຍຄົນທີ່ຊິເປັນແບບນັ້ນ. ວ້າວ. ສະນັ້ນເຂົາໄດ້ພັກປະມານສັກ 2 ອາທິດ ແລ້ວເຂົາມານີ້ຕໍ່. ສະແດງວ່າງານສະປາຕັນໂຕນີ້ແມ່ນຢູ່ໄທ ຫຼື ຢູ່ຊຽງໃໝ່? ຢູ່ຊຽງໃໝ່ ແຕ່ໃກ້ໆກັນ. ແມ່ນ ແລ້ວເຂົາກໍມາລາວ ມີຫຼາຍຄົນທີ່ມາຈາກກຸງເທບທີ່ຊິມາຮ່ວມງານ ແຕ່ງານເຮົາຈະແຕກຕ່າງຈາກໂຕນັ້ນ ເອັກເຣສຈະເປັນເລື່ອງຂອງເນັ້ນເລື່ອງຂອງການຍົກ ການລາກ ການດຶງຫຼາຍກວ່າສະປາຕັນ. ໂດຍ. ຊິໜັກໜ່ວງໃນເລື່ອງຂອງອີງປະມານສະໄຕລ໌ຄຣອສຟິດ. ສະນັ້ນຕ້ອງຄຣອສຟິດອີ່ຫຼີ ຈຶ່ງຈະສາມາດພິຊິດໄດ້ໃນ 14 ກິໂລ. 14 ກິໂລ ບໍ່ໄດ້ແມ່ນງ່າຍໆ. 14 ກິໂລນີ້ເຮົາໃຫ້ເວລາເຂົາເຈົ້າຈັ່ງໃດ? ຕອນທຳອິດໃຫ້ 3 ຊົ່ວໂມງ ແຕ່ເຮົາບວກໃຫ້ 4 ເພາະວ່າເຮົາມີອັນດ່ານວົງກົດເຂົ້າມາໃຫ້. ເພີ່ມດ່ານວົງກົດເດີ. ແມ່ນ. ຟັງດີໆ ດ່ານວົງກົດນີ້ເປັນແນວໃດ? ພິເສດແນວໃດດ່ານວົງກົດນີ້? ເຂົ້າໄປແລ້ວຫຼົງ. ເຂົ້າໄປແລ້ວຫຼົງ ອາດຈະບໍ່ ຫຼົງ ໃນເຂົາວົງກົດມັນຊິຫຼົງ. ໂດຍ ໂດຍ ໂດຍ. ຢ່າງໜ້ອຍໆກໍປະມານ 10 15 ນາທີ ຫຼື 20 ນາທີ ຕ້ອງໃຊ້ເວລາກັບມັນ ຫຼືຄັນໂຊກດີກໍແປັບດຽວ. ໂອເຄ ອຸປະກອນຕິດໂຕນັກກິລາທີ່ຖືກບັງຄັບ ທີ່ບັງຄັບວ່າຕ້ອງມີຫັ້ນນະ ເຂົາເຈົ້າຕ້ອງມີຫຍັງແດ່? ເປັນຄຳຖາມທີ່ດີ. ໂດຍ. ສຳລັບອັນນ່າທົ່ວໄປໃນເສັ້ນທາງ 14 ຫຼັກກັບ 7 ຫຼັກນີ້ ເຮົາຢາກໃຫ້ມີໜຶ່ງກໍຄືເລື່ອງຂອງສົບມື. ຕ້ອງໃສ່ຖົງມືເນາະ. ສົບມື ຄັນມີສະໜັບເຂົ່າໄດ້ກໍດີ ແຕ່ວ່າສະໜາມເຮົາກໍເຄລຍແລ້ວ ສ່ວນຫຼາຍມັນເປັນຂີ້ຕົມ ບໍ່ມີຫີນ. ກໍມັນກໍຊິມີບັນຫານັ້ນ ແຕ່ວ່າກໍກຽມໄວ້ກໍດີ ແຕ່ສົບມືຢາກໃຫ້ມີ ເພາະວ່າມັນຕ້ອງໃຊ້ມືໃນການຈັບ ການດຶງ ການລາກ. ໂດຍ ໂດຍ. ສ່ວນຢ່າງອື່ນກໍຄືເປ້ນ້ຳບໍ່ຕ້ອງ ເພາະເຮົາມີຈຸດໃຫ້ນ້ຳທີ່ມີອາຫານໃຫ້ຕະຫຼອດ. ສອງກໍຄືເລື່ອງຂອງເກີບ ໃສ່ເກີບໄຮກິ້ງ ຫຼືເກີບເທຣວ ນັ້ນດີທີ່ສຸດ ເພາະວ່າມັນຊິແຫ້ງໄວ ແລະລະບາຍນ້ຳໄດ້ດີ. ແລ້ວກໍສາມກໍຄືເລື່ອງຂອງໂຕໄອ້ຫຍັງກໍເຂົາເອີ້ນ ອັນໄອ້ຫຍັງກໍ ໄອ້ຖົງນ້ຳສ່ວນໂຕບໍ່ຕ້ອງ. ບໍ່ຕ້ອງ. ສິ່ງທີ່ສຳຄັນທີ່ຕ້ອງມີກໍຄືມີເກີບ ມີ ຖົງມື ຖົງມື ທີ່ສຳຄັນ. ແຕ່ວ່າ ໄມ້ໂພບໍ່ຕ້ອງ. ໄມ້ໂພບໍ່ຕ້ອງ ແຕ່ວ່າຖ້າໄດ້ຍິນວ່າໄດ້ເຂົ້າເຂົາວົງກົດໂຕນີ້ ບໍ່ໄດ້ແມ່ນເຂົ້າຖ້ຳຕິ ບໍ່ຕ້ອງການໄຟສາຍບໍ່? ບໍ່ ເຂົາວົງກົດມັນຊິເປັນດ່ານທີ່ເຮົາສ້າງຂຶ້ນມາ ມັນຊິເຂົ້າໄປຊິເປັນ ອໍ ຊິກຊອກຊິກແຊກ. ເຄີຍເບິ່ງໜັງເລື່ອງ Maze Runner ເນາະ ມັນຊິເປັນເຂົ້າໄປແລ້ວມັນຊິເປັນທາງຊອກແຊກຊອກແຊກ ແລ້ວມັນຊິຫຼົງງ່າຍໆ. ປະມານນັ້ນ ເປັນເກມມ່ວນໆ ບໍ່ໄດ້ໜັກ. ວົງກົດກໍປະມານກວ້າງ 10 ຍາວ 10 ສະແຄວແມັດ. ໂດຍ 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 ໂດຍ. ສະແດງວ່າທ່ານນັ້ນຕ້ອງສຶກສາເສັ້ນທາງດີໆ ໃນມື້ບຣີຟຟິງເນາະ. ແມ່ນ. ຕ້ອງຟັງມື້ບຣີຟຟິງດີໆເດີ ບັນດາຄົນທີ່ຄິດວ່າຈະເຂົ້າຮ່ວມການແຂ່ງຂັນຢູ່ໃນໂຕນີ້ເນາະ. ໂອເຄ ຫຼັງຈາກຈົບການແຂ່ງຂັນຢູ່ໃນໂຕເຮີຄິວລິສ ໂຕ 14 ກິໂລນີ້ ຜູ້ຊະນະເລີດມີອີ່ຫຍັງຂອງລາງວັນກໍຈະເປັນ? ອູ້ ລືມໄປເມື່ອກີ້ນີ້ ຜູ້ຊະນະເລີດເນາະ ທັງເຮີຄິວລິສ ທັງທຸກໆໄລຍະເລີຍ ກໍຄືເຮົາຊິມີໂລ່. ໂດຍ. ມີຂັນ ຂັນດິບໆ. ໂດຍ. ຂັນ ມີເງິນສົດ. ໂດຍ. ມີກິບວອເຊີ. ໂດຍ. ກິບວອເຊີກໍຊິປະມານວ່າສາມາດໃຊ້ຢູ່ວັງວຽງໄດ້ເລີຍ ອາດຈະເປັນຮ້ານອາຫານ ຫຼືທີ່ພັກໂຮງແຮມ ສາມາດພັກຕໍ່ວັນອາທິດໄດ້ເລີຍ. ອໍ. ແລ້ວກໍເລື່ອງຂອງອັນເສື້ອຟິນິເຊີ ແລ້ວກໍເລື່ອງຂອງຫຼຽນ ມີສິດໄດ້ທຸກຢ່າງ ຄັນເກີດວ່າເຕັມ ໄດ້ເຕັມ. ຕ້ອງເປັນຄົນ ຄັດອອບ ຕ້ອງເປັນຄົນຊະນະເລີດ ແລ້ວກໍຕ້ອງທັນຄັດອອບນີ້. ແມ່ນ. ອັນນີ້ຂໍ້ນີ້ສຳຄັນ ຂໍ້ນີ້ສຳຄັນຫຼາຍ. ໂອເຄ ເຮົາໄປເບິ່ງໄລຍະທີສາມເລີຍ. ໄລຍະທີສາມທີ່ທຳການແຂ່ງຂັນນີ້ແມ່ນຫຍັງ? ໄລຍະຊູເປີຄຣອສຄັນທຣີ. ຊູເປີຄຣອສຄັນທຣີ ຮາຟມາຣາທອນຄຣອສຄັນທຣີ ເປັນຄຣອສຄັນທຣີແບບເອັກ ຄືປົກກະຕິຄຣອສຄັນທຣີນີ້ໄລຍະມັນກໍປະມານ 12 ຫຼັກ. ໂດຍ. ມາດຕະຖານ ແລ້ວກະເປັນເສັ້ນທາງຂີ້ດິນ ເປັນເສັ້ນທາງທີ່ເປັນທຳມະຊາດ. ແຕ່ຂອງເອັກເຣສກໍຊິພິເສດອອກມາໜຶ່ງ ກໍຄືວ່າ ໂດຍ ມີໝົດເລີຍ ທັງທາງຢາງ ທາງຫີນແຮ່ ທາງທົ່ງນາ ທາງຂີ້ຕົມ ລົງນ້ຳລຸຍໜອງ ຂ້າມຄູນ້ອຍ. ແຕ່ວ່າບໍ່ໄດ້ໄປຜ່ານດ່ານພວກ 7 ໂລກັບ 14 ກິໂລ. ຄົນລະເສັ້ນທາງກັນ. ເອົາ ຄົນລະເສັ້ນທາງ. ລາກຍາວໄປໄກເລີຍ 34 ຫຼັກ ລາກຍາວໄປໄກເລີຍ ແລ້ວກະຕົງຈຸດໄຫນ້ຳເຮົາມີທັງໝົດຫ້າຈຸດ. ຫ້າຈຸດ ສະແດງວ່າ ສະແດງວ່າມັນມາດຕະຖານ ທຸກໆ ມາດຕະຖານທຸກໆ 5 ກິໂລຈະມີຈຸດໄຫນ້ຳຢູ່ຈຸດໜຶ່ງ ອັນນີ້ຖືວ່າດີຫຼາຍເນາະ. ສະນັ້ນຄົນທີ່ເຂົ້າແຂ່ງຂັນບໍ່ຈຳເປັນຕ້ອງເປ້ນ້ຳ ເປ້ ຫຼືວ່າເປ້ຫຼາຍ ເພາະວ່ານອກຈາກເຈົ້າຢາກຈະກິນສ່ວນຕົວເຈົ້າ ເຈົ້າຈຶ່ງເປ້. ມັນບໍ່ຕ້ອງຄຸມ. ໂອເຄ ສາມາດທຳຄວາມໄວໄດ້. ແລ້ວກະແນະນຳນັກກິລາທີ່ຫຼິ້ນ 34 ຫຼັກ ໃຫ້ເຮັດຄວາມໄວໃນຊ່ວງໄລຍະທຳອິດ. ເພາະວ່າ ເພາະວ່າ 15 ຮາຟເວທຳອິດນີ້ ມັນເປັນທາງທີ່ສາມາດແລ່ນໄດ້. ເປັນທາງ ອາດຈະບໍ່ເຖິງຂັ້ນວ່າແຟລັດ ແຕ່ອາດຈະພຽງ. ມັນເປັນອີ່ຫຍັງທີ່ງ່າຍ ແຕ່ວ່າສິ່ງທີ່ຊິຂັດຂວາງເຮົາຄື ຄວາມງາມຂອງເສັ້ນທາງ ເຈົ້າຊິຢຸດດຸ. ຄັນຄົນມາຈາກກຸງເທບ ເຂົາຊິພັກດຸ ແລ້ວກໍເບິ່ງ ບໍ່ເສຍເວລາແທ້ໆ. ໂດຍ ທົ່ງນາງາມແຮງຕອນນີ້ນະ. ໂດຍ ໂດຍ ໂດຍ. ທົ່ງນາງາມແຮງ ແລ້ວເປັນ ເຂົາກຳລັງຊິຖອກຮວງ. ມັນໄກ ຕອນນີ້ກຳລັງຊິເລີ່ມໄກຄັນນາຂຶ້ນມາແລ້ວ ຫຼຽວບໍ່ເຫັນຄັນນາ. ກຳລັງງາມຫຼາຍ. ທ້າຍເດືອນນີ້ງາມຫຼາຍອີ່ຫຼີ. ໂດຍ ພໍດີງາມເປະເລີຍ. ຫວັງວ່າຝົນຊິຕົກຈັກມື້ໜຶ່ງກ່ອນງານ. ຈະເຮັດໃຫ້ແບບ ມັນແບບ ມີໝອກ ເສັ້ນທາງ ເສັ້ນທາງປຽກ ມັນປຽກ ແລ້ວມັນຊິແບບ ມີຂີ້ຕົມຢູ່ ນ້ຳໃສ. ມັນຊິໄດ້ແບບເພີ່ມບັນຍາກາດໃນການແຂ່ງຂັນໃຫ້ມັນດີຂຶ້ນ. ເສັ້ນທາງ 34 ຫຼັກຂອງເອັກເວສ ວັງວຽງແວນວາເລນີ້ ມັນບໍ່ຕ້ອງການຄວາມໂຫດຄວາມຍາກ ແຕ່ເຮົາຕ້ອງການບັນຍາກາດຂອງ ອ້າວ ສົມຄວນໃນເລື່ອງຂອງຄວາມລຳບາກ ແຕ່ວ່າໄດ້ວິວ ໄດ້ຟີລງາມໆຂອງການແລ່ນ. ຢາກໃຫ້ແລ່ນຄ້າຍໆແລ່ນໃນສວນສາທາລະນະທີ່ມັນມີບັນຍາກາດດີໆ. ໂດຍ ກັບອາກາດທີ່ສົດຊື່ນ. ແມ່ນ. ທີ່ເປັນ ເພາະວ່າເຄີຍໄປແລ່ນທຸກເທື່ອນີ້ ແລ່ນເທຣວນີ້ ມີແຕ່ປ່າບັງໜ້າບັງຫຼັງ ບໍ່ເຫັນຫຍັງເລີຍ. ໄປແຕ່ຕາມລິບບິນ. ແມ່ນ. ບໍ່ເຫັນ ຫຍັງ ແນມແຕ່ລິບບິນຢ່າງດຽວ. ແຕ່ເອັກເວສຊິແຕກຕ່າງຈາກຕົງນັ້ນ ເອັກເວສຊິເຫັນວິວວາເລທີ່ມັນງາມ ເວິ້ງພູງາມໆ ໃນທົ່ງນາສຸດຫູສຸດຕາ. ໂດຍ ໂດຍ ໂດຍ. ໂດຍ ອັນນີ້ປະມານນີ້. ໂອເຄ ສາວນາງບອກວ່າ 34 ຫຼັກນາງຕ້ອງລອດ. ລົງໄປແລ້ວຕ້ອງລອດ. ລົງໄປແລ້ວຕ້ອງລອດເດີ ສາວນາງ. ທີ່ສຳຄັນໃນໄລຍະ 34 ຫຼັກ ຫຼື ທຸກໆໄລຍະນີ້ ເຮົາມີລົດບັກກີ້ສຳລັບຂົນພວກເຈົ້າອອກມາຈາກສະໜາມ ຄັນມີອາການບາດເຈັບ ມີການ ຖ້າຜູ້ໃດ DNF ວ່າຊັ້ນຊະ. ແລ້ວກະມີລົດຫຼາຍໆຄັນທີ່ຊິແລ່ນຢູ່ແຖວນັ້ນ ສາມາດໃຫ້ຄວາມຊ່ວຍເຫຼືອໄດ້ທັນທີ ແລ້ວກະມີສ່ວນທີ່ເປັນບຸກຄະລາກອນດ້ານການແພດທີ່ຊິເອົາຢາເອົາຫຍັງໃສ່ໃນເປ້ແລ່ນນຳກັນ. ເພາະນັກແລ່ນຫຼາຍຄົນເປັນ ໂດຍ ເປັນວຽກກ່ຽວກັບອັນເລື່ອງຂອງພະຍາບານ. ໂດຍ ໂດຍ ສະແດງວ່າເສັ້ນທາງບໍ່ໄດ້ເຂົ້າປ່າເລິກ ບໍ່ໄດ້ໄປພູເຂົາຫຼາຍ ບໍ່ມີ ຊື່ວ່າຍັງຢູ່ໃນບໍລິເວນທີ່ສາມາດແນມເຫັນເສັ້ນທາງຫຼັກຂອງບໍລິເວນ ແມ່ນ ທີ່ໄປບູລາກຸນຕ່າງໆ. ເປັນບ້ານ ເປັນທາງທີ່ໃຊ້ປະຈຳ ແລ້ວກະເປັນເສັ້ນທາງທີ່ເຮົາເບີກໃໝ່ ມີປະສົມກັນ ແຕ່ວ່າທັງໝົດທັງມວນກໍຄືເກືອບ 90 ເປີເຊັນບໍ່ໄດ້ບຸກປ່າ ຄືເທຣວ. ອັນນີ້ດີ ອັນນີ້ດີເນາະ ໜ້າຈະເປັນອີ່ຫຍັງທີ່ເຂົາເອີ້ນວ່າທ້າທາຍກວ່າທີ່ເຮົາໄປເທຣວເນາະ ເພາະວ່າອັນນີ້ສະໜາມນີ້ເຮົາອາດຈະເຮັດຄວາມໄວໄດ້ດີກວ່າທີ່ໄປເທຣວ ເພາະວ່າເທຣວຈະຂຶ້ນພູຫຼາຍ. ແຕ່ວ່າຢູ່ໃນ 34 ກິໂລນີ້ມີຂຶ້ນພູບໍ່ເອ? ບໍ່ເອີ້ນຂຶ້ນພູ ຢ່າເວົ້າຂຶ້ນພູ ຂຶ້ນເນີນພູ. ໂດຍ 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 ໂດຍ. ເນີນພູມັນເອົາຍາວໜ້ອຍໜຶ່ງ ໃນເນີນທຳອິດ ເຮົາຕັ້ງຊື່ວ່າເນີນເຮລາ. ເນີນເຮລາ. ເຮລານີ້ເປັນເທພີທີ່ງາມ ແຕ່ວ່າຂີ້ຫຶງຜົວ. ນານ ລາວພ້ອມຊິຈັດການທຸກນາງທີ່ມາວຸ່ນວາຍກັບເທບຊຸດ. ສະນັ້ນ ເນີນເຮລານີ້ມັນກະຊິຂຶ້ນ ຄ່ອຍໆຂຶ້ນໄປ. ອໍ ມັນເປັນແຄ່ເນີນ ບໍ່ໄດ້ແມ່ນ ເປັນເນີນຂຶ້ນໄປ. ໂດຍ. ເນີນຍາວ. ໂດຍ ໂດຍ. ຍາວ ແລ້ວກະຄ່ອຍໆລົງ. ວິວງາມ ແຕ່ເມື່ອຍ. ແຕ່ເມື່ອຍ. ພໍແລ່ນມາປະມານ 10 ປາຍຫຼັກແລ້ວເຈີເນີນນີ້. ອໍ ຈະມີແຕ່ເນີນນີ້ເນີນດຽວ ຢູ່ໃນສະໜາມ 34 ກິໂລ. ອີກພູນ້ອຍອີກສອງໜ່ວຍ. ເອົາ ພູນ້ອຍອີກສອງໜ່ວຍ. ຊຶ່ງເຮົາຕັດຜ່ານພູກ່ອນເຂົ້າເສັ້ນ ອໍ ຟິນິດ ກ່ອນຊິກັບຄືນເຂົ້າມາ. ແມ່ນ ເຮົາເຮັດເສັ້ນທາງກໍຄືປະມານເກືອບ 2 ແມັດ ສຳລັບຕັດຂຶ້ນລົງເຂົ້າໄປໃນ ແຕ່ເສັ້ນທາງນີ້ຖືວ່າເຄລຍແລ້ວ ເປັນເສັ້ນທາງເກົ່າຂອງປະຊາຊົນທີ່ໃຊ້. ເສັ້ນທາງຕັດໃໝ່ນີ້ເປັນ ເທິງຕັດພູນີ້ເປັນຕັດໃໝ່. ວ້າວ. ຕັດໃໝ່ເລີຍ ໃຫ້ເຂົາເຈົ້າໄວ້ຫາໜໍ່ໄມ້ຫຼັງຈາກງານແລ້ວ ສາມາດເຮັດໄດ້ ຄືເປັນເສັ້ນທາງຫາກິນໄທບ້ານໄດ້ເລີຍ. ໂດຍ. ເປັນການຕັດພູຈາກບ້ານໜຶ່ງໄປຫາບ້ານໜຶ່ງ. ແຕ່ກໍບໍ່ໄດ້ຍາກຫຼາຍແມ່ນບໍ່? ບໍ່ຍາກຫຼາຍ ບໍ່ຍາກຫຼາຍ ແຕ່ຊິທ້າທາຍໜຶ່ງຄືຄັນຝົນຕົກ ທາງມັນຊິເປັນ ອາດຈະມື່ນ ເປັນຂີ້ດິນດຳໆ ຂີ້ດິນພູໜ້ອຍໜຶ່ງ. ແຕ່ກໍບໍ່ມີອັນຕະລາຍ. ແຕ່ບໍ່ໄດ້ແບບຊັນແບບພູຜະໜັງ. ບໍ່ແມ່ນຄວາມຊັນແບບນັ້ນ ຄວາມຊັນແບບສະບາຍກໍຄືຂຶ້ນລົງຄ່ອຍໆ. ອໍ ໂອເຄ. ນຽນ ໆ. ໂອເຄ ນຽນໆ. ສະນັ້ນ ຢ່າລືມເນາະ ຄົນທີ່ໄດ້ລົງທະບຽນໄປແລ້ວໃນໄລຍະ 34 ກິໂລ ໜ້າຈະຕ້ອງໄດ້ໄປຕຽມຕົວພໍປະມານເນາະ ໂດຍສະເພາະແມ່ນ ໂດຍສະເພາະແມ່ນ ອາດຈະໄປຍ່າງປ່າ ໄປໄຮກິ້ງບໍ ຫຼືວ່າແມ່ນແບບ ແມ້ແຕ່ອອກໄປແລ່ນ ເຂົາເອີ້ນວ່າແລ່ນທາງກໍໄດ້ ເພື່ອອັບຮິວໜ້ອຍໜຶ່ງ ເພື່ອເພີ່ມ ເຂົາເອີ້ນວ່າຄວາມແຂງແຮງຂອງລະບົບກ້າມຂາ. ແມ່ນລະ ແລ້ວກໍຕ້ອງເຂົ້າຢິມ ຢ່າງໜ້ອຍຝຶກກ້າມຊີ້ນຂາ ກ້າມຊີ້ນກົ້ນ ໃຫ້ມັນພ້ອມສຳລັບການບຸກໃນເວລາ 3-4 ຊົ່ວໂມງ 6-7 ຊົ່ວໂມງ ເຮົາໃຫ້ 7 ຊົ່ວໂມງ. 34 ກິໂລນີ້ໃຫ້ 7 ຊົ່ວໂມງເນາະ. ປ່ອຍໂຕຈັກໂມງ? ປ່ອຍໂຕ ເຮົາຊິປ່ອຍພ້ອມກັນ ທັງສາມໄລຍະ ທັງສາມໄລຍະ ໄລຍະເລີຍ ຕອນ 6 ໂມງເຊົ້າ. ໂອເຄ ແຕ່ວ່າຈຸດນີ້ ແຕ່ລະຈຸດນັ້ນຖືວ່າມີສະຕາຟ ແລ້ວກໍມີປ້າຍບອກຂ້າງໃນວ່າ 7 ກິໂລໄປທາງນີ້ ຢ່າໄປນຳກັນເດັດຂາດ ຢ່າໄປນຳກັນ ຢ່າຫຼົງໄປ ເຮົາຊິແລ່ນໄປນຳກັນແລ້ວມັນຊິແຍກ. ແມ່ນໆໆໆ. ສະນັ້ນ ໃນມື້ບຣີຟຟິງ ກໍຄືມື້ວັນສຸກ ມື້ວັນທີ 27 ຕ້ອງໄປຟັງບຣີຟຟິງດີໆນະ ຫ້າມພາດບຣີຟຟິງນະ. ເພາະຫຼາຍເທື່ອທີ່ຜ່ານມາ ນັກກິລາບໍ່ມາບຣີຟຟິງ ກໍເລີຍບໍ່ຮູ້ເລື່ອງ ໂດຍ ມັນກໍເລີຍມົ້ວໜ້ອຍໜຶ່ງ. ບຣີຟຟິງຢູ່ເດີ່ນບັນລຸນ ຢູ່ເດີ່ນບັນລຸນ ໂຕ ພາລັດຄາເຟ້ ທາງໄປຖ້ຳພູຄຳ ບ່ອນຈຸດຟິນິດສະຕາດມື້ນັ້ນ ຟິນິດກັບສະຕາດຢູ່ຫັ້ນເລີຍ. ແມ່ນລະ ໂດຍ ສະເກດູນໃນການເຮັດບຣີຟຟິງຂອງ ແລ້ວກະ ເຂົາເອີ້ນວ່າ ເຣດຄິດ ຫຼືວ່າເອັກສະໂປຂອງເຮົາແມ່ນຈະຢູ່ວັນທີ 27 ວັນສຸກແມ່ນບໍ່? ວັນສຸກທີ 27 ອໍ ເລີ່ມຈັກໂມງ? ວັນເສົາທີ 27 ອໍ ເພາະມື້ແຂ່ງມັນວັນອາທິດເນາະ. ມື້ແຂ່ງມັນວັນອາທິດ ໂອເຄ ວັນເສົາທີ 27 ແລງວັນເສົາ. ເລີ່ມຈັກໂມງ ສາມາດເຣດພິກອັບ ເຣດຄິດພິກອັບ? ຢູ່ທີ່ປະມານ 5 ໂມງ. ເລີ່ມ 5 ໂມງ. 4 ໂມງກໍສົມຄວນໄປຮອດນັ້ນໄດ້ລະ. ໂດຍ ເພື່ອ ຈະໄດ້ມີການຈັດກະກຽມຫຍັງຫຼາຍໆ ເພື່ອພຣີແພ ແລ້ວກໍຖ້າຟັງເຣດບຣີຟຟິງເດີ. ສະນັ້ນຢ່າລືມເນາະ ຕ້ອງໄປຮອດປະມານສັກ 4 ໂມງເນາະ ເພື່ອໄປເອົາເຣດຄິດ ເຣດຄິດ ແລ້ວກໍໄປຖ່າຍຮູບ ແລະ ທຳຄວາມຮູ້ຈັກເສັ້ນທາງ ເບິ່ງເສັ້ນທາງ ອາດຈະມີປ້າຍເສັ້ນທາງ ບອກເສັ້ນທາງອີ່ຫຍັງໃຫ້ລະອຽດ ແບບ ເຖິງແມ້ວ່າບຣີຟຟິງຈະດີ ແຕ່ວ່າຕົວເອງ ທີ່ສຳຄັນ ນັກກິລາທີ່ເຂົ້າຮ່ວມການແຂ່ງຂັນກໍຕ້ອງສຶກສາດ້ວຍຕົນເອງນຳ ເພາະອາດເພື່ອປ້ອງກັນຄວາມຜິດພາດໃນການໄປຜິດເສັ້ນທາງນັ້ນເອງ. ແມ່ນລະ ແຕ່ວ່າເສັ້ນທາງເຮົາໂຄດເຄລຍເລີຍເດ້. ໜຶ່ງກໍຄືເສັ້ນທາງທີ່ໃຊ້ປະຈຳ ສອງຄືບໍ່ແມ່ນປ່າທີ່ມັນຮົກແລ້ວກໍສັບສົນ. ໃນປ່າຮົກເຮົາເຮັດແລ້ວທາງມັນແຈ້ງກວ່າທາງທຳມະດາອີກ. ໂດຍ ທີ່ສຳຄັນ 34 ຫຼັກມີອັນນ່າ GPS ໃຫ້ ມີ GPS ໃຫ້ ແຕ່ວ່າ 7 ກັບ 14 ບໍ່ຕ້ອງ ບໍ່ຈຳເປັນຕ້ອງໃຊ້. ໂດຍ ໃນລະບົບໃນການເອົາມາເຂົ້າແຂ່ງການແຂ່ງຂັນນີ້ ແບບຕ້ອງ ເຂົາເອີ້ນວ່າເປັນລະບົບທາຍມິງຊິບບໍ່ ຫຼືວ່າເປັນລະບົບການເຮັດມໍນິເຕີນັກກິລາແຕ່ລະຄົນແບບແມນນວນ? ເປັນແມນນວນ. ໂດຍ ເພາະວ່ານັກກິລາເຮົາບໍ່ໄດ້ຫຼາຍເກີນໄປ. ໂດຍ ເຮົາບໍ່ໄດ້ໃຊ້ທາຍມິງຊິບ ແຕ່ວ່າສ່ວນທີ່ເປັນ 7 ກັບ 14 ນີ້ ຊິເປັນທີ່ເປັນແມນນວນຢູ່ແລ້ວ. ໂດຍ ແຕ່ໃນອະນາຄົດຄົນຫຼາຍຂຶ້ນ ໃນສະໜາມຕໍ່ໄປ ຄັນຄົນຫຼາຍຂຶ້ນຂອງຊຸບເປີຄຣອສຄັນທຣີນີ້ ເຮົາຊິມີເປັນຊິບ. ໂດຍ ເປັນບິບຈັບເວລາປິບໆເລີຍ. ໂດຍ ຕົວໜຶ່ງມັນກໍຊິງ່າຍ ໜຶ່ງຄືງ່າຍຂຶ້ນ ສອງຄືສ້າງຄວາມຊັດເຈນ ແລະກໍຄວາມສະດວກໃຫ້ແກ່ທາງນັກກິລາເອງ ແລະກໍທາງຕົວ ກຳມະການ ແລ້ວກໍສ່ວນທີ່ເປັນເຮີຄິວລິດກັບ 7 ຫຼັກ ຈັ່ງໃດກໍຕ້ອງເປັນແມນນວນທີ່ເປັນ ຖືກຕ້ອງ ທີ່ມັນເປັນບູຮານໜ້ອຍໜຶ່ງ ທີ່ມັນເປັນຫຍັງເກາະ ເອກະລັກຂອງມັນ. ມັນສະເໜ່ມັນຢູ່ບ່ອນນັ້ນແຫຼະເນາະ ເພາະວ່າຖ້າຫາກວ່າ ໜຶ່ງຄືຕົວນັກກິລາຕ້ອງເນາະ ສອງ ຕ້ອງດີໆ ສອງກໍຄືຕ້ອງຕາມເບິ່ງວ່າຕົວເອງຜ່ານແຕ່ລະດ່ານຫັ້ນແບບໃດເນາະ ເພື່ອບໍ່ໃຫ້ກັນການຫຼົງພ້ອມຕົວນີ້. ແມ່ນ ທີ່ສຳຄັນ 7 ກັບ 14 ນີ້ ໂດຍສະເພາະ 14 ເຮີຄິວລິດນີ້ ຈັ່ງໃດກໍແລ່ນເຂົ້າບໍ່ໄດ້. ຕ້ອງຄານເຂົ້າອະ ຄານເຂົ້າ ມີດ່ານຂວາງທາງສຸດທ້າຍຢູ່ໜຶ່ງດ່ານ ຊຶ່ງອາດຊິຖືກແຊງງ່າຍໆ ຄັນເກີດບໍ່ ສະນັ້ນຢ່າລືມເນາະ ເພາະວ່າຫຼາຍໆງານແຂ່ງຂັນແບບໜ້າທີ່ສຸດ ບໍ່ ເຮົາທີ່ຈະເຂົ້າເຂັມ ຈະເຂົ້າເສັ້ນໄຊຫຍັງຕ່າງໆເນີ້ຍ ຕ້ອງຢ່າລືມວ່າຄູ່ຕໍ່ສູ້ຂອງເຮົາຢູ່ທາງດ້ານຫຼັງເນີ້ຍ ຍັງມີຢູ່ເດີ. ສະນັ້ນຢ່າເຜີເນາະ ເຂົາຊິແຊງຢູ່ໜ້າເສັ້ນໄຊກໍມີ. ແມ່ນ ເກີດຂຶ້ນໄດ້ຕະຫຼອດ ແລ້ວກໍຫຼາຍໆງານທີ່ເຮົາຈັດມາ ແຊງຢູ່ໜ້າເສັ້ນໄຊ ເອົາເຫັນໆເລີຍ ກຳລັງຊິເຂົ້າແລ້ວ ຂ້ອຍມາກ່ອນຕັ້ງດົນແລ້ວ ແຕ່ຂ້ອຍເຂົ້າບໍ່ທັນເຈົ້າ ເພາະວ່າເຈົ້າມາທີຫຼັງໄວກວ່າ. ໂດຍ ມັນເປັນສະເໜ່ຂອງມັນ. ໂດຍ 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 ໂອເຄ ໂອເວີຣອລກໍຄືໃນງານນີ້ ເຮົາຄາດວ່ານັກກິລາທີ່ຈະເຂົ້າຮ່ວມການແຂ່ງຂັນໃນງານເອັກເຣສນີ້ ທັງສາມໄລຍະນີ້ ທາງບັອກອັນເດີກຣາວເອງເນາະ ຄາດວ່າຈະມີນັກກິລາເຂົ້າຮ່ວມຈັກຄົນ? ເຮົາຕອນທຳອິດ ອັນເຮົາໝາຍໄວ້ທີ່ 500 ໂດຍ ແຕ່ວ່າເບິ່ງສິ່ງທີ່ເຮົາຊິເຮັດກໍຄືອາດຊິວຸ່ນວາຍຫຼາຍເກີນໄປ ເຮົາຫຼຸດລົງເຫຼືອ 300 ຕອນນີ້. ໂດຍ ສະນັ້ນບີບກຳລັງຊິໝົດ. ສະນັ້ນໃຜທີ່ຍັງໂອເອເປຖົງຢູ່ ຟ້າວ ຮີບຟ້າວສະໝັກມາ ເພາະວ່າເຮົາຊິປະມານໄວ້ບໍ່ເກີນ 300 ຄົນ. ຄັນເກີດວ່າມັນບໍ່ກາຍກໍດີ ສຳລັບນັກກິລາທີ່ມາສະໝັກໜ້າເສັ້ນ ຢູ່ໜ້າງານ ໜ້າງານ ແຕ່ຄັນມັນໝົດແລ້ວກໍມັນເຮັດບໍ່ໄດ້ ເພາະວ່າເສື້ອກັບຫຼຽນເຮົາມີຈຳກັດ. ໂດຍ ເນາະ ສະນັ້ນແນະນຳເລີຍວ່າຜູ້ໃດທີ່ຍັງລັງເລຢູ່ວ່າແບບຈະເຂົ້າຮ່ວມການແຂ່ງຂັນຫຼືບໍ່ ຫຼືອີ່ຫຍັງຕ່າງໆນີ້ ຄິດວ່າຕົວເອງເຮັດໄດ້ຫຼືບໍ່ເນີ້ຍ ໄດ້ຟັງຈາກປາກອ້າຍເອມາເນີ້ຍ ຕຸພຸດຄິດວ່າທ່ານຕັດສິນໃຈໄດ້ແລ້ວແຫຼະວ່າຕົວເອງຊິເຂົ້າຮ່ວມການແຂ່ງຂັນຢູ່ໃນລະດັບໃດ ຫຼືວ່າຢູ່ໃນໄລຍະໃດ ແຂ່ງຂັນຢ່າງນີ້ເນາະ ແລະທີ່ສຳຄັນເນາະ ງານນີ້ອາດຈະເປັນ ເພາະວ່າມັນເປັນ ເຮົາຈັດຢູ່ໃນວັນອາທິດເນາະ ເພາະວ່າມັນເປັນມື້ພັກຢູ່ແລ້ວເນາະ ເປັນຕິດເສົາອາທິດຊີ້ເນາະ ກໍສາມາດເປັນມື້ພັກຜ່ອນຂອງຄອບຄົວ ສາມາດໄປທ່ຽວວັງວຽງ ຢ່າງຕາມປົກກະຕິເຮົາກໍໄປຢູ່ແລ້ວ ແຕ່ຖ້າຫາກວ່າມີງານແຂ່ງຂັນດີໆແບບນີ້ ສ້າງຄວາມຊົງຈຳດີໆອີ່ຫຍັງຕ່າງໆ ພ້ອມກັບຄອບຄົວນີ້ກໍໄປຮ່ວມຊົງຮ່ວມເຊຍກັນນີ້ ຈະເຮັດໃຫ້ແບບທຣິບຂອງຄອບຄົວທີ່ໄປວັງວຽງນີ້ມີຄວາມໝາຍຍິ່ງຂຶ້ນ. ມີເສີມໜ້ອຍໜຶ່ງກໍຄື ໂດຍ ສຳລັບນັກກິລາທີ່ບໍ່ມີລົດສ່ວນໂຕ ໂດຍ ຊິໄປວັງວຽງໄດ້ຈັ່ງໃດ? ໂດຍ ມີຄົນຖາມເຂົ້າມາ. ເຈົ້າ. ຄືເຮົາມີລົດມິນິບັສຮັບສົ່ງຈາກວຽງຈັນເຖິງສະໜາມ ໂອ້ ເຖິງໂຮງແຮມ ແລ້ວຮັບສົ່ງຈາກໂຮງແຮມໄປສະໜາມ. ໂອເຄ ໝາຍຄວາມວ່າ ດຽວລາຍລະອຽດແມ່ນທາງ Box Underground ຊິແຈ້ງຢູ່ໃນ X Race ຢູ່ໃນ X Race ຢູ່ໃນ Box Underground ນະ ໂມງ shuttle time ທີ່ຈະອອກຈາກວຽງຈັນໄປຫາວັງວຽງ ເຈີກັນຢູ່ໃສ ເຈີກັນ ຕ້ອງໄປນັດ ຕ້ອງມານັດຂຶ້ນໂມງ ຈັກໂມງ ອີ່ຫຍັງຈັ່ງໃດ ປະມານນັ້ນ. ແລ້ວກະຈຸດຮັບສົ່ງຢູ່ໃນຕົວເມືອງວັງວຽງໄປຫາຈຸດແຂ່ງຂັນຫັ້ນ ເພາະວ່າມັນກໍໜ້າ ຄັນຕູ້ພຸດຈື່ບໍ່ຜິດ ແມ່ນຈາກຕົວເມືອງວັງວຽງອອກໄປບ່ອນຈຸດທີ່ເຮົາອັນ ປະມານ 3 ຫຼັກ ບໍ່ເກີນ 4 ຫຼັກ ປະມານ 4 ຫຼັກ ປະມານ 4 ຫຼັກ ບໍ່ໄດ້ໄກ. ປະມານ 4 ຫຼັກ ກໍຊິມີຈຸດໃຫ້ລົດຮັບສົ່ງຜູ້ທີ່ເຂົ້າຮ່ວມການແຂ່ງຂັນ ຖືວ່າມີລົດຮັບສົ່ງຈາກບ່ອນພັກເຂົ້າສະໜາມ ແຕ່ຕ້ອງແຈ້ງເຮົາ ແຕ່ສຳລັບທາງເຮົາກຽມໂຮງແຮມທີ່ສະດວກໄວ້ສຳລັບພວກທ່ານກໍຄືສາມຈຸດ ເບິ່ງໃນເພຈ X Race ໄດ້ ກໍຄືມີອາມາຣີ ລາຄາພິເສດຜ່ານທາງ X Race ອິນທິລາ ອິນທິລາ ແລ້ວກໍເຊັນທຣອລ ເຊັນທຣອລ ມັນໃກ້ໆກັນ ສາມາດຮັບສົ່ງຈຸດດຽວແລ້ວໄປເລີຍ. ໂດຍ ໂດຍ ມັນສະດວກ ມັນສະດວກ. ໂດຍ ຖ້າຫາກວ່າຈອງຜ່ານໃນນາມ X Race ເນາະ ຫຼືວ່າໃນນາມຂອງ Box ໃຫ້ X Race ໄປຈອງໃຫ້ ຕິດຕໍ່ມາຫາເຮົາ ເນາະ ຈະໄດ້ລາຄາພິເສດ ສ່ວນຫຼຸດຫຼາຍເລີຍແຫຼະ ໄດ້ສ່ວນຫຼຸດຫຼາຍນະ ຢ່າລືມ ອັນນີ້ເປັນສິ່ງໜຶ່ງທີ່ທາງຜູ້ຈັດສ້າງຄວາມອຳນວຍຄວາມສະດວກໃຫ້ແກ່ນັກກິລາທີ່ຄິດວ່າຈະເຂົ້າຮ່ວມການແຂ່ງຂັນໃນຄັ້ງນີ້ເນາະ. ທໍ່ນັ້ນຍັງຂໍອີກໜ້ອຍໜຶ່ງ. ໂດຍ ເຮົາຍັງມີອັນນ່າ party after event ເຮົາຊິມີບູດເບຍ ມີບູດອາຫານ ຢູ່ເດີ່ນຕົງ finish start ຕອນແລງ ມັນສຸດຊິວເລີຍ ອາກາດດີ ເປັນທົ່ງນາ ໂດຍ ທົ່ງນາອ້ອມ ບູດເບຍຕົງກາງ ໂດຍ ມີການກິນການດື່ມກັນ ໂດຍ ແລ້ວກໍມີເພງຟັງ ໂດຍ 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 ເຮົາຊິມີ party after event ຈະມີ after party ພ້ອມເນາະ ຫຼັງຈາກທີ່ວ່າເຂົ້າ ເບຍຟຣີປ໋ອງໜຶ່ງ ເບຍ ມີເຄື່ອງດື່ມ ມີເຄື່ອງດື່ມໃຫ້ເນາະ ມີເຄື່ອງດື່ມໃຫ້ເນາະ ມີເຄື່ອງດື່ມໃຫ້ທຸກຄົນ after party ໂຕນີ້ຈະເລີ່ມ after party ຈະເລີ່ມຫຼັງຈາກທີ່ວ່າຄົນສຸດທ້າຍຂອງໄລຍະ 34 ກິໂລເຂົ້າເສັ້ນໄຊແມ່ນບໍ່ ຫຼືວ່າຈັ່ງໃດ? ແມ່ນ ແຕ່ວ່າເລີ່ມຕົ້ນ ຄັນຊິເປັນເລີ່ມອີ່ຫຼີກໍປະມານນັ້ນ ແຕ່ວ່າທ້າຍແລງຫັ້ນແຫຼະ ແຕ່ວ່າຊ່ວງທີ່ນັກກິລາເຂົ້າເສັ້ນ ໂດຍ ປົກກະຕິອັນນ່າ ເຮົາໄປງານໃດມັນຊິມີ welcome drink ເນາະ ໂດຍ ໂດຍ ປົກກະຕິມັນຊິມີ welcome drink ຕອນ briefing ແຕ່ເຮົາບໍ່ເຮັດຈັ່ງຊັ້ນ welcome ນັກກິລາ drink ຕອນທີ່ເຂົ້າເສັ້ນໄຊແລ້ວ ເອົາເຄື່ອງດື່ມໄປໜຶ່ງ ແລ້ວກໍ ແບບວ່າສະຫຼອງ ແລ້ວກໍກິນຖ້າເລີຍ ກິນຖ້າເລີຍ ໄປຍາວໄປຈົນຮອດ 7-8 ໂມງກໍເອົາຕາມສະບາຍ ມີການເປັນແບບນັ້ນ ເຈົ້າ ແລ້ວກໍຈະບໍ່ໃຫ້ race ມັນເຫງົາເກີນໄປ ເພາະວ່າສ່ວນຫຼາຍໄປແຂ່ງງານໃດ ພໍນັກກິລາທ້າຍໆເຂົ້າມາ ບໍ່ມີໃຜເຫຼືອຈັກຄົນແຫຼະ ທີໜຶ່ງນີ້ເກືອບຊິບໍ່ມີຄົນເຊຍເລີຍນະ ເພາະວ່າຄົນນັ້ນຍັງບໍ່ເຂົ້າເສັ້ນ ແຕ່ວ່າ ທີສຸດທ້າຍກໍເກືອບຊິບໍ່ມີຄົນເຊຍເລີຍ ເພາະວ່າຄົນໄປແລ້ວ ໂດຍ ເຮົາຕ້ອງການຄົນເຊຍໃນກິລາ ສະນັ້ນໄປສຸມຫົວກັນ ສຸມແຊວກັນຢູ່ຕົງເສັ້ນ finish line ນັ້ນ ໂດຍ ຕ້ອງຖ້າເຊຍໝູ່ໆເພື່ອນໆເຮົາ ຄົນທີ່ຮ່ວມກັນແຂ່ງຂັນເນາະ ໄປໃຫ້ກຳລັງໃຈເຂົາເຈົ້າໃນການເຂົ້າເສັ້ນໄຊໃນແຕ່ລະຄັ້ງ ເພື່ອເຮັດໃຫ້ເຂົາເຈົ້າແບບມີພະລັງທີ່ຈະ ແຂ່ງຕໍ່ໄປ ແຂ່ງບໍ່ແມ່ນສະເພາະແຕ່ງານນີ້ ຈະໄປງານອີກຕໍ່ໄປເນາະ. ໂອເຄ ອັນນັ້ນຖືວ່າທັງໝົດທັງມວນທີ່ເຮົາລົມກັບອ້າຍເອມາ ກໍຄືວ່າເປັນງານແຂ່ງຂັນຂອງ ເອັກເພຣສເນາະ ບອນເລ່ ເຊິ່ງຈະຈັດໃນວັນທີ 28 ເດືອນ 8 2022 ນີ້ ທ້າຍເດືອນນີ້ເນາະ ທ້າຍເດືອນນີ້ ອາທິດສຸດທ້າຍ ເຊິ່ງວ່າອັນນັ້ນກໍເປັນລາຍລະອຽດທັງໝົດ. ແລ້ວງານຕໍ່ໄປ ອ້າຍເອ ຢູ່ໃນອະນາຄົດ ຢູ່ໃນເອັກເພຣສຊີຣີນີ້ ເຮົາມີຕໍ່ໄປແບບໃດອີກ? ເຮົາຍັງມີເອັກເພຣສຊີຣີຕໍ່ເນາະ. ໂດຍ ປີນີ້ຍັງລົມກັນໃນເລື່ອງຂອງ ເພາະວ່າປົກກະຕິເຮົາຕັ້ງໄວ້ສີ່ງານ ໂດຍ ແຕ່ພາດໄປໜຶ່ງ ໂດຍ ພາດໄປໜຶ່ງ ແລ້ວຍ້າຍຄົນໄປວັງວຽງ ແລ້ວກະອີກສອງງານຢູ່ຫຼວງພະບາງກັບເດີລັອກ. ແຕ່ຫຼວງພະບາງນີ້ໜ້າຊິບໍ່ທັນລະ ເພາະວ່າຫຼາຍໆກໍລະນີທີ່ເຮັດໃຫ້ເຮົາ ອັນນ່າ ບໍ່ສາມາດທີ່ຊິຈັດໄດ້. ແຕ່ວ່າທ້າຍປີນີ້ນີ້ຊິມີຊີຣີສຸດທ້າຍ ເປັນຊີຣີປິດທ້າຍປີ. ໂດຍ ກະຊິປະກາດມື້ທີໜຶ່ງ. ໂດຍ ກໍຖືວ່າ ກະຊິເປັນໄຮໄລທ້າຍປີ. ສະນັ້ນໄຮໄລທ້າຍປີໜ້າຈະເປັນອີ່ຫຍັງທີ່ຕື່ນເຕັ້ນ ອາດຈະມີຫຍັງທີ່ແຕກຕ່າງ ແມ່ນ ຫຼືວ່າເພີ່ມຄວາມ ແມ່ນ ຖືກແລ້ວ ສະບຸກສະບັນເຂົ້າມາຢູ່ໃນການແຂ່ງຂັນ. ກະຊິມີສ່ວນທີ່ເປັນໜັກໜ່ວງປະມານອີລິດເທົ່ານັ້ນ ກັບທີ່ມ່ວນໆຟັນຣັນ ກະຊິມີໃຫ້ ຄັດເອົາເລີຍ ແບບເອົາແບບໂຫດໆສຸດໆໄປເລີຍ ແລ້ວກະແຄ່ຟັນຣັນເນາະ ແມ່ນ ເອົາແຄ່ສອງໄລຍະພໍ. ໃຜຢາກແລ່ນອັລຕຣາກະຕຽມໂຕ ມັນຊິມີ ອັລຕຣາ ຕຽມໂຕເດີ ມັນຊິມີໄລຍະອັລຕຣາຄືກັນ ດາວະເນາະ ເນາະ. ສະນັ້ນ ມື້ນີ້ກໍຖືວ່າທຸກຄົນໄດ້ມາລົມກັບອ້າຍເອ ເພື່ອໃຫ້ບັນດາໝູ່ເພື່ອນໆທີ່ຈ້ອງຢູ່ວ່າ ເອີ ຊິສະໝັກບໍ່ ມັນຊິໜັກເກີນໄປບໍ່ ເຮົາຊິເຮັດໄດ້ບໍ່ ຄິດວ່າມື້ນີ້ເຄລຍລະເນາະ. ນອກຈາກນີ້ ຖ້າຫາກວ່າຍັງມີຄຳຖາມອີ່ຫຍັງທີ່ແບບຍັງບໍ່ໝັ້ນໃຈ ຍັງບໍ່ອີ່ຫຍັງ ສາມາດຕິດຕໍ່ທາງອ້າຍເອ ຫຼືວ່າທາງເອັກເພຣສ ຫຼືວ່າທາງບັອກອັນເດີກຣາວໄດ້ແບບໃດ? ທາງເພຈເຂົ້າມາ ທາງເພຈເລີຍ ທັກມາໄດ້ເລີຍເນາະ ທາງເພຈຂອງບັອກອັນເດີກຣາວເອງ ແລ້ວກະທາງເພຈຂອງເອັກເພຣສ ກະມີແອດມິນຄອຍຕອບຄຳຖາມ ໂດຍ ໃຫ້ຕະຫຼອດ ໂດຍ ຫຼືຢາກສະໝັກກະສາມາດຕິດຕໍ່ໄດ້ດ່ວນເລີຍ. ໂດຍ ຕອນນີ້ຄັນເກີດວ່າໃນທາງລິ້ງສະໝັກມັນຫຍຸ້ງຍາກສຳລັບຫຼາຍໆທ່ານເນາະ ຕິດຕໍ່ຫາເບີໂທລະສັບທີ່ຢູ່ໃນຫັ້ນເລີຍ ແລ້ວກໍຂໍເຮັດແມນນວນ ຂຽນແມນນວນ ແລ້ວກໍໂອນເງິນໄດ້ແລ້ວ. ງ່າຍໆເລີຍເນາະ ງ່າຍໆ ກໍຄືທີມງານຂອງເອັກເພຣສນີ້ພ້ອມທີ່ຈະໃຫ້ຄວາມຮ່ວມມືເນາະ ຖ້າຫາກວ່າທ່ານບໍ່ສະດວກໃນການທີ່ຈະເຂົ້າລິ້ງເພື່ອໄປຕື່ມແບບຟອມອີ່ຫຍັງຕ່າງໆນະ ສາມາດໃຊ້ເບີໂທທີ່ຢູ່ໃນເພຈຂອງເອັກເພຣສ ຫຼືວ່າບັອກອັນເດີກຣາວຫັ້ນເນາະ ໂທຫາ ແລ້ວເພິ່ນຊິຈັດການໃຫ້ໝົດທຸກຢ່າງເລີຍເນາະ. ນີ້ສ້າງຄວາມສະດວກໃຫ້ແກ່ເພື່ອນໆ ຄົນທີ່ຈະສະໝັກ ຫຼືກຳລັງຊິສະໝັກ ໂດຍສະເພາະແມ່ນນັກແລ່ນ ນັກແຂ່ງຂັນຜູ້ທີ່ມາຈາກປະເທດລາວເນາະ. ເພາະວ່ານັກແລ່ນໄທນີ້ເຂົາເຈົ້າຊິມີລິ້ງຂອງເຂົາຕ່າງຫາກ. ເພາະວ່າມັນຈະມີແຍກເນາະ ຖ້າວ່າເປັນນັກກິລາຈາກປະເທດເພື່ອນບ້ານນີ້ ເພິ່ນຈະມີລິ້ງໃຫ້ສະໝັກ ເປັນເລື່ອງເປັນລາວຕ່າງຫາກ. ແມ່ນແຫຼະເນາະ ແລ້ວກະຈ່າຍແພງພ້ອມ ຄົນລາວຈ່າຍລາຄາຖືກກວ່າ. ໂອເຄ ມັນຕ່າງກັນເທົ່າໃດ ລະຫວ່າງນັກກິລາຈາກເພື່ອນບ້ານ ຫຼືວ່ານັກກິລາພາຍໃນ? ລາຄານັກກິລາທີ່ບໍ່ວ່າປະເທດໃດ ເຊື້ອຊາດໃດທີ່ຢູ່ໃນເຂດປະເທດລາວ ເຮົາໃຫ້ລາຄາຄົນລາວເລີຍ. ໂດຍ ກໍຄືສົມມຸດຍົກຕົວຢ່າງ 34 ຫຼັກ ຊຸບເປີຮາຟ 520,000. ໂດຍ ຂອງນອກເຂດປະເທດລາວ 1,400. ວ້າວ ຕ່າງກັນຢ່າງຄາດຂັ້ນເນາະ. ອັນນີ້ຟັງແຕ່ນີ້ກໍຮູ້ແລ້ວເນາະ. ໄລຍະ 7 ຫຼັກກໍ 420,000. ໂດຍ ຢູ່ພຸ້ນກໍ 1,100. ໂດຍ ກໍແຕກຕ່າງ ແຕກຕ່າງ. ເຮີຄິວລິສ ເຮີຄິວລິສເທົ່າກັບ 34 1,400 ຕ່າງປະເທດ ແລະ ຢູ່ຝັ່ງລາວແມ່ນ 520,000. ໂດຍ ຕ່າງປະເທດມາສະໝັກຫຼາຍຢູ່ນີ້. ໂດຍ ແຕ່ລາຄາຕ່າງປະເທດ ເຂົາບອກວ່າບໍ່ ລາຄາຄົນລາວ. ໂດຍ ເພາະວ່າເຂົາເຈົ້າເຣຊິເດັນຢູ່ລາວຢູ່ແລ້ວເນາະ ເຮົາກໍໃຫ້ສິດທິພິເສດແກ່ຄົນທີ່ ນັກກິລາທີ່ເຣຊິເດັນຢູ່ລາວ ກໍຖືວ່າສາມາດສະໝັກໃນລາຄາຂອງໂດເມສຕິກວ່າຊັ້ນຊະເນາະ ບໍ່ແມ່ນລາຄາຈາກເອັກສແພັດເນາະ. ໂອເຄ ມື້ນີ້ຕຸພຸດກະລົມກັບອ້າຍເອໄປພໍສົມຄວນເນາະ ໃຫ້ລາຍລະອຽດອີ່ຫຍັງຕ່າງໆໄປແລ້ວເນາະ. ຖ້າຫາກວ່ານອກຈາກນີ້ ຖ້າຫາກວ່າທ່ານໃດທີ່ ຄືວ່າຫັ້ນແຫຼະ ທ່ານໃດຍັງທີ່ມີຄຳຖາມຂໍ້ຂ້ອງໃຈ ສາມາດອິນບັອກມາຖາມຕຸພຸດກໍໄດ້ເນາະ ຫຼືວ່າຈະເຊຮາໂລມາທາງເອັກເພຣສ ຫຼືວ່າທາງບັອກອັນເດີກຣາວ ເພິ່ນຍິນດີທີ່ຈະໃຫ້ຂໍ້ມູນ ແລະກະໃຫ້ຄຳແນະນຳຫຍັງຕ່າງໆ. ແລະມື້ນີ້ຕຸພຸດພ້ອມດ້ວຍໂຄ້ດເອເນາະ ຂໍລາເພື່ອນໆໄປກ່ອນເນາະ. ເຮົາຈະພົບກັນ ອາດຈະເປັນພຸ້ນແຫຼະ ມື້ແຂ່ງ ມື້ແຂ່ງເນາະ ຕຸພຸດກໍຊິໄປຄືກັນ ອາດຈະບໍ່ໄດ້ ອາດຈະລົງ ຫຼືອາດຈະບໍ່ລົງ ດຽວໄປເຈີຢູ່ໃນງານເນາະ. ດຽວ ອາດຊິລົງ 44 ຫຼັກ ດຽວໄປເຈີກັນຢູ່ໃນງານມື້ນັ້ນເນາະ. ສ່ວນອີ່ຫຍັງມີ ຖ້າມີຫຍັງອັບເດດຈາກທາງເອັກເພຣສ ດຽວຕຸພຸດຊິນຳຂໍ້ມູນຕ່າງໆຫັ້ນມາອັບເດດໃຫ້ເພື່ອນໆໄດ້ຮັບສູ່ຮັບຟັງໃນອັນດັບຕໍ່ໄປເນາະ. ສຳລັບມື້ນີ້ ຕຸພຸດກັບອ້າຍເອຕ້ອງຂໍລາໄປກ່ອນເນາະ. ບາຍບາຍ ສະບາຍດີ ສະບາຍດີ ສະບາຍດີ. ເຂົ້າໃຈກະແຈ່ມແຈ້ງແລ້ວເນາະ. ເຂົ້າໃຈ.